ໂດຍ ຄ້າຍໆກັບຕົວນີ້ນີ້ ເຮົາໄດ້ຍິນວ່າມັນເປັນຄ້າຍໆກັບວ່າເຮົາພະຍາຍາມສ້າງນິໄສເລັກໆນ້ອຍໆໄປເທື່ອລະໜ້ອຍເທື່ອລະໜ້ອຍເນາະ. ໂອເຄ ອາດຈະເປັນ ເອີ້ນວ່າເປັນວິທີດຽວກັນທີ່ອ້າຍໃໝ່ໃຊ້ແມ່ນບໍ່ ກັບອັນນີ້? ເຊື່ອບໍ່ວ່າຄົນສ່ວນໃຫຍ່ຢາກມີທຸລະກິດເປັນຂອງຕົວເອງ, ຢາກມີລາຍຮັບ, ຢາກມີເວລາທ່ອງທ່ຽວ, ຢາກມີເງິນຫັ້ນແຫຼະໄປ. ໂດຍ ຫຼັງຈາກນັ້ນ ປຶ້ມເຫຼັ້ມນີ້ອອກມາ ເລີ່ມເຮັດທຸລະກິດຂອງເຈົ້າເອງ. ນີ້ແຫຼະຄືສິ່ງທີ່ຄົນເຮົາສົນໃຈ ຢາກຈະອ່ານ ແລະ ຢາກຈະນຳໄປປະຕິບັດ. ເຊັ່ນດຽວກັບໜັງທີ່ເຮົາເບິ່ງ ເຮົາກໍຕ້ອງຢາກຮູ້ວ່າເຂົາເຈົ້າເຮັດແນວໃດ. ໂດຍ ຖ້າຫາກວ່າທ່ານມີເປົ້າໝາຍທີ່ຢາກຈະເປັນນາຍຕົນເອງ, ຢາກຈະເປັນນາຍຄົນ ຫຼື ຢາກຈະມີທຸລະກິດເປັນຂອງຕົວເອງ, ຢາກມີລົດ, ຢາກມີເຮືອນ, ຢາກມີເວລາພາພໍ່ແມ່ໄປທ່ອງທ່ຽວ, ເຈົ້າຕ້ອງມີທຸລະກິດເປັນຂອງຕົວເອງ. ຄັນຊັ້ນ ປຶ້ມເຫຼັ້ມນີ້ມັນຄືການຕອບໂຈດແບບນີ້. ຄັນຊັ້ນຖາມວ່າເຮົາຈະເຮັດແນວໃດໃຫ້ຄົນມາສົນໃຈການອ່ານຫັ້ນນະນົກ? ໂດຍ ຄືການໃຫ້ໃນສິ່ງທີ່ເຂົາກຳລັງຊອກຫາຢູ່. ຄົນອ່ານພໍ່ລວຍສອນລູກຍ້ອນຢາກລວຍ. ໂດຍ ຖືກບໍ່? ແມ່ນ. ຄົນອ່ານເງິນສີ່ດ້ານຍ້ອນບໍ່ຢາກຈະເປັນລູກນ້ອງໄປຕະຫຼອດຊີວິດ. ຖືກບໍ່? ໂດຍ ຄັນຊັ້ນກໍຕ້ອງມາອ່ານ. ຖ້າຫາກວ່າເຈົ້າຢາກເຮັດທຸລະກິດເປັນຂອງຕົວເອງ ກໍຕ້ອງອ່ານປຶ້ມທີ່ແນະນຳກ່ຽວກັບການເຮັດທຸລະກິດເປັນຂອງຕົວເອງໃຫ້ມັນໄດ້. ຖ້າຫາກວ່າເຈົ້າບໍ່ມີເປົ້າໝາຍໃນການທີ່ຈະເປັນເຈົ້າຂອງທຸລະກິດ ເຈົ້າກໍບໍ່ຄິດທີ່ຈະອ່ານ. ແລ້ວຖາມວ່າອີກ 5 ປີ 10 ປີຂ້າງໜ້າ ເຈົ້າຈະເຫັນພາບຊີວິດຂອງຕົວເອງເປັນແນວໃດ? ຈະນັ່ງໄຖເຟສບຸກຢູ່ເຮືອນ ຢູ່ຫ້ອງແຖວ ຫຼື ຈະລຸກຂຶ້ນມາຈັບປຶ້ມຫົວໃດຫົວໜຶ່ງມາເປີດອ່ານ ເພື່ອເປັນຄູ່ມື ເປັນແນວທາງໃຫ້ກັບຕົວເອງ ເພື່ອໄປສູ່ອະນາຄົດທີ່ດີກວ່າ ແລະ ເປັນຫຍັງເຈົ້າຈຶ່ງບໍ່ເລືອກ? ໂດຍ ໂດຍ.